ປະຊຸມສ້າງຄວາມເຂັ້ມແຂງໃນການຕ້ານອາຊະຍາກຳແບບມີການຈັດຕັ້ງ ແລະ ປະເພດຂອງອາຊະຍາກຳ, ໂດຍການເປັນປະທານຂອງທ່ານນາງ ບຸນໄທ ປັນແກ້ວ ຫົວໜ້າກົມແຜນການ ແລະ ການຮ່ວມມືກັບຕ່າງປະເທດ, ອົງການໄອຍະການປະຊາຊົນສູງສຸດ, ມີທ່ານ ຈັນໄຂ ສຸທິຈັກ ຫົວໜ້າອົງການໄອຍະການປະຊາຊົນແຂວງຊຽງຂວາງ, ທ່ານ ຈອນ ຄອນໍລີ ຜູ້ປະສານງານສະຖາບັນຊ່ວຍເຫຼືອດ້ານກົດໝາຍ ແລະ ວິຊາການປະເທດລຸກຊຳບວກ, ມີບັນດາທ່ານຫົວໜ້າ, ຮອງຫົວໜ້າອົງການໄອຍະການປະຊາຊົນ, ສານປະຊາຊົນ, ເຈົ້າໜ້າທີ່ຕຳຫຼວດ, ທະຫານ ຈາກແຂວງຊຽງຂວາງ, ແຂວງຫົວພັນ, ແຂວງໄຊສົມບູນ, ແຂວງຄຳມ່ວນ, ແຂວງບໍລິຄຳໄຊ, ແຂວງວຽງຈັນ ແລະ ນະຄອນຫຼວງວຽງຈັນເຂົ້າຮ່ວມ. ໃນກອງປະຊຸມ, ທ່ານນາງ ບຸນໄທ ປັນແກ້ວ ໄດ້ມີຄຳຄິດຄຳເຫັນຕໍ່ກອງປະຊຸມ, ເຊິ່ງທ່ານໄດ້ກ່າວວ່າ ການເປີດກອງປະຊຸມໃນຄັ້ງນີ້ ເປັນຂີດໝາຍອັນສຳຄັນ, ເປັນການສ້າງຂີດຄວາມສາມາດໃຫ້ແກ່ພະນັກງານ, ໂດຍສະເພາະເປັນໜ້າທີ່ທີ່ກ່ຽວຂ້ອງອົງການໄອຍະການປະຊາຊົນ, ສານປະຊາຊົນ, ກະຊວງຍຸຕິທຳ, ກະຊວງປ້ອງກັນຄວາມສະຫງົບ ແລະ ພາກສ່ວນທີ່ກ່ຽວຂ້ອງ ໄດ້ມີການແລກປ່ຽນຖອດຖອນບົດຮຽນເຊິ່ງກັນແລະກັນ, ສ້າງກົນໄກການປະສານງານຮ່ວມມືທີ່ມີປະສິດທິຜົນ, ລວມທັງສ້າງຄວາມຮັບຮູ້ ແລະ ເຂົ້າໃຈເລິກເຊິ່ງຕໍ່ການປະຕິບັດກົດໝາຍ. ກອງປະຊຸມໃນຄັ້ງນີ້ ທັງເປັນການປະເມີນປະເພດອາຊະຍາກຳຂ້າມຊາດທີ່ມີການຈັດຕັ້ງ, ຕ້ານການຟອກເງິນ, ຄວາມເຂົ້າໃຈກ່ຽວກັບບັນຫາອາຊະຍາກຳຂ້າມຊາດທີ່ມີການຈັດຕັ້ງ ແລະ ແລກປ່ຽນຖອດຖອນບົດຮຽນເຊິ່ງກັນແລະກັນ ກ່ຽວກັບບັນຫາອາຊະຍາກຳທີ່ເກີດຂຶ້ນຢູ່ແຕ່ລະແຂວງ ເພື່ອພ້ອມກັນຕ້ານ ແລະ ສະກັດກັ້ນບັນຫາດັ່ງກ່າວ. ພ້ອມນີ້ກອງປະຊຸມຍັງໄດ້ເປັນການລວບລວມຂໍ້ມູນ ເພື່ອນຳໄປປຶກສາຫາລືໃນກອງປະຊຸມປະຈຳປີທີ່ຈະຈັດຂຶ້ນໃນເດືອນກຸມພາ 2020 ນີ້ ຢູ່ທີ່ນະຄອນຫຼວງວຽງຈັນ ແລະ ທັງເປັນການປັບປຸງຫຼັກສູດການຝຶກອົບຮົມກ່ຽວກັບການຕ້ານອາຊະຍາກຳຂ້າມຊາດທີ່ມີການຈັດຕັ້ງໃນອະນາຄົດ.